ໂອ້ ຝົນຕົກມັນ ຄືວ່າແຫຼະ ດິນໝ່ອງນີ້ມັນສູງ ມັນລົດ ແມ່ນ ອັນເຂົ້າຕິ ເຈົ້າຕ້ອງ ອັນນ່າ ປັບລົງຫຼາຍໆ ປັບລົງ ລົງກວດເລິກໆ ແມ່ນ ໃຫ້ມັນເລິກໆ ແລ້ວເຈົ້າເອົາໝາກຫີນມາໃສ່ ຄືເຮົາເວົ້ານະ ແມ່ນ ເອົາໝາກຫີນມາວາງໃສ່ ມັນຈັ່ງບໍ່ເຂົ້າ. ໂອ້ ມັນຕົກໂລດ ມັນເຂົ້າເບິດເລີຍນີ້ເນາະ. ແມ່ນ. ໂອ້ ມັນໄຫຼເຂົ້າ ມັນລົດ ຈົນເປັນດິນແດງໝົດເລີຍ ນີ້ນັ້ນ. ອ້າວ ພີ່ນ້ອງເອີຍເນາະ ກ່ອນອື່ນກະສະບາຍດີເດີ FC ເບິດສູ່ຄູ່ສູ່ຄົນ. ສະບາຍດີອ້າຍ ທາງອ້າຍດີເນາະ. ເປັນຈັ່ງໃດເດ້ເນາະ? ໜ້າຕາຄືໝອງເສົ້າແທ້ຊ່ວງນີ້. ເສົ້າແລ້ວ ອຸກອັ່ງ ທຸກຫຼາຍແນວ. ຮະ? ອຸກອັ່ງແຫຼະ ເຮັດຫຍັງກໍບໍ່ມ່ວນ. ຕອນນັ້ນກໍ ຄິດຫຼາຍສິ່ງຫຼາຍແນວ ພໍ່ກໍເປັນໄຂ້ ບໍ່ສະບາຍ ແບບ ພໍ່ກໍບໍ່ສະບາຍ. ວານນີ້ມອບເງິນໃຫ້ພໍ່ຕູ້ເພິ່ນຢູ່ພີ່ນ້ອງເນາະ. ໂດຍ. ທາງພໍ່ສົມນຶກ ຜູ້ໃຫຍ່ໃຈດີແຫຼະພີ່ນ້ອງເອີຍ ເພິ່ນໃຫ້ເນາະ ເອົາເງິນມາໃຫ້ທາງພໍ່ຕູ້ເພິ່ນເນາະ. ໂອ້ ຝົນຕົກມັນ ຄືວ່າແຫຼະ ດິນໝ່ອງນີ້ມັນສູງ ມັນລົດ ແມ່ນ ອັນເຂົ້າຕິ ເຈົ້າຕ້ອງ ອັນນ່າ ປັບລົງຫຼາຍໆ ປັບລົງ ລົງກວດເລິກໆ ແມ່ນ ໃຫ້ມັນເລິກໆ ແລ້ວເຈົ້າເອົາໝາກຫີນມາໃສ່ ຄືເຮົາເວົ້ານະ ແມ່ນ ເອົາໝາກຫີນມາວາງໃສ່ ມັນຈັ່ງບໍ່ເຂົ້າ. ໂອ້ ມັນຕົກໂລດ ມັນເຂົ້າເບິດເລີຍນີ້ເນາະ. ແມ່ນ. ໂອ້ ມັນໄຫຼເຂົ້າ ມັນລົດ ຈົນເປັນດິນແດງໝົດເລີຍ ນີ້ນັ້ນ ນີ້ແຫຼະ ວານນີ້ບໍ່ ມັນເຂົ້ານີ້ນະ. ແລ້ວເຮົາກວດນີ້ຈຶ່ງນ້ຳ ແລ້ວເຮົາເຮັດນີ້ຈຶ່ງນ້ຳ ເຮົາຊິລ້າງຄືນ. ນ້ຳມັນໄຫຼບໍ່? ມັນໄຫຼເຂົ້າບໍ່ນີ້ນະ? ບໍ່ ແບບວ່າອັນນັ້ນນະ ນ້ຳມັນຕົກ ມັນຖືກບ່ອນໂນນໆນີ້ ມັນຕົກໂນນ ມັນນີ້ໂນນໆ ແບບມັນດິນ ມັນສະຫຼະໄປມີເລີຍ. ມັນໄຫຼເລີຍ ແລະ ຂອງຖົມໃຫ້ມັນອັນ ໄອ້ສູງກວ່າອັນ ເຮົາຄິດວ່ານ້ຳມັນ ຫຼັງຄາມັນກໍຖືກຕົກບ່ອນນີ້ເລີຍເດ້ ຕົກບ່ອນນີ້ນະ. ແມ່ນໆໆ. ຄັນເຮົາໃສ່ຫີນນີ້ ຄືນ້ອງເວົ້ານີ້ ລະມັນຖືກນີ້ຢູ່ ທີ່ຖືກ ແຕ່ຍັງມັນບໍ່ໄດ້ເປື້ອນໃຊ່ໄໝ? ມັນ ແມ່ນ ເອົາໝາກຫີນໃສ່ຫັ້ນແລ້ວ. ແມ່ນ. ເຮົາຂຸດໃຫ້ມັນຊິເລິກໆ ໃຫ້ມັນວິດໂຕນີ້. ແມ່ນ. ໃຫ້ມັນໂຕນັ້ນສູງກວ່າ ແລ້ວກໍເອົາໝາກຫີນມາໃສ່ ບໍ່ຕ້ອງໃຫ້ມັນພຽງກັນຫັ້ນນະ ໃຫ້ມັນລື່ນໆກັນຫັ້ນນະ. ເອົາໝາກຫີນມາວາງ ມັນກໍບໍ່ເຂົ້າແລ້ວ. ອັນນີ້ກໍສະແດງວ່າຊິໄດ້ລ້າງໃໝ່ໄດ໋ນີ້ເນາະ. ລ້າງໃໝ່. ຂີ້ຮ້າຍເດ້ນີ້ ພີ່ນ້ອງເອີຍ. ໃຜເຝົ້າໂຮງງານຊະຕອນນີ້? ສຸກີ້. ສຸກີ້ບໍ່? ໂດຍ. ແຕ່ວ່າອັນບໍ່ມີໃຜເຝົ້າ. ເຝົ້ານີ້ມີ ບໍ່ມີຫຍັງ ເຄື່ອງໝົດ ເຮົາແອອາໝົດ ເຮົາມ້າງເລີຍ ເຮົາປະບ່ອນເຮົານອນເລີຍ. ແຕ່ມີແຕ່ເຝົ້າບ່ອນເຮົານອນນັ້ນແຫຼະ. ເຝົ້າແຕ່ບ່ອນເຈົ້ານອນຢ່າງດຽວເນາະ ບັດນີ້ເນາະ. ແມ່ນ. ກາຍຫັ້ນກໍປະເບິດເລີຍບັດນີ້ ໄດ້ເນາະ. ຫົວໜ້າກໍເວົ້າມ້າງ ລາວໃຫ້ມ້າງ ລາວແນ່ໄປມ້າງຊ່ອຍມື້ນັ້ນ. ລາວເວົ້າວ່າ ດຶກດື່ນກໍເຫັນໂຈນມາກໍຢ່າໄປສົນເຂົາ ແມ່ນບໍ່? ເຂົາຢາກມ້າງກໍມ້າງເລື່ອງຂອງເຂົາແຫຼະ ເຮັດໄດ້ແມ່ນບໍ່? ເພາະວ່າມັນບໍ່ມີແລ້ວເນາະ. ແມ່ນ ມີແຕ່ອັນນັ້ນໝໍ້ແບງ ລາວວ່າມ້າງບໍ່ໄດ້ແລ້ວ ໝໍ້ແບງໃຫຍ່ເລີຍ ເຂົາມ້າງແຕ່ໂມງມັນ ກົງເຕີມັນຊື່ໆ. ເຮັດໄດ້ ມັນກໍຍັງເຫຼືອບໍ່ຫຼາຍປານໃດພີ່ນ້ອງເອີຍເນາະ. ນີ້ ຖົມໝ່ອງນີ້ ໝ່ອງມັນອັນນີ້ ໝ່ອງນ້ຳມັນໄຫຼ ໝ່ອງລົດຂຶ້ນມານີ້ນະ. ນີ້ໝ່ອງນີ້ມັນຫຼຸບລົງເດ້ພີ່ນ້ອງເອີຍເນາະ. ໝາກຫີນເຈົ້າເອົາໄປໃສ່ແຖວນີ້ ແຖວນີ້ກໍເບິດແລ້ວບັດນີ້. ແມ່ນ. ໝາກຫີນຢູ່ມຸມນັ້ນນະ. ຫີນນັ້ນພໍດີໃສ່ນີ້ພໍດີໝົດເລີຍ ພໍດີພໍເລີຍຫີນນັ້ນ. ແມ່ນໆ ນີ້ເອົາມາໃສ່ມຸມນີ້ກໍພໍດີເລີຍ. ເອົາ ຊາລາເປົາຮ້ອນໆ ແມ່ນບໍ່? ແມ່ນບໍ່ເພິ່ນເວົ້າອ້າຍ? ແມ່ນ. ຊາລາເປົາຮ້ອນໆບໍ່? ກະເປົາ ລຳເປົາຮ້ອນໆ ພາສາຫວຽດເອີ້ນ ພາສາລາວເຮົາເອີ້ນ. ພີ່ນ້ອງເອີຍເນາະ ນ້ອງລ້ຽງເດ້ຊະ ນ້ອງລ້ຽງຢູ່ໃສ? ຍັງລາວປັ້ນເຂົ້າ. ລາວກິນເຂົ້າບໍ່? ໂດຍ. ເຮັດວານນີ້ ເອະ ຄາວຽກຍັງໄປເຝົ້າວ່າ ພໍ່ເປັນໄຂ້. ເປັນຕູ້ກໍຄືວ່າໂດນອັນນັ້ນບໍ່? ລາວ ຖືກຟ້າບໍ່? ແມ່ນ ຖືກຟ້າແລ້ວມັນເປັນໜອງເປັນໄຂ້ແລ້ວ ມັນເຈັບຢູ່ກະໂຕ ແລ້ວເປັນໄຂ້ແລ້ວບໍ່ສະບາຍເລີຍ. ມັນບວມບໍ່? ແມ່ນ. ເຫັນຢູ່ເມື່ອວານນີ້ ເຫັນເພິ່ນອັນນັ້ນວະ ອັນແມ່ຕູ້ເພິ່ນນອນເຝົ້າກັນຢູ່ ເຖົ້າສອງເຖົ້າ ພີ່ນ້ອງເອີຍເນາະ. ຊິເປັນຜົວ ຈະຊິເຮັດແນວໃດ ໂຕະນີ້ ຊິຕັດກໍເສຍດາຍໃຫຍ່ນະ ໂຕນີ້ ຕຽງເຈົ້ານີ້. ໂອ້ຍ ບໍ່ ມັນກໍເຂົ້າບໍ່ໄດ້ແລ້ວ ເຮົາຈະຕັດກໍເສຍດາຍເລີຍ ເຮົາຈຳເປັນເຮົາຈະຄຸຍ ຈັກ ຄັນຊິຕັດປາດໂຕນີ້ ຄັນມີນະ. ຮະ? ຕັກດົງ ຕັກເຈີດ ປາດມຸມກາງນີ້ໂລດ ເຮົາວ່າ. ເຮົາຄັນມີນັ້ນ ຄືໃຫ້ ແບ່ງກັນ ຄືຊິໃຫ້ເຂົາປາດໂຕນີ້. ຮະ? ປາດແລ້ວເຮັດບໍ່ໄດ້ ມັນຊິເຂົ້າໄດ້ ປາດໂຕນີ້ ມັນກໍເຂົ້າບໍ່ໄດ້ຄືເກົ່າ. ເທື່ອກໍຂ້ອຍຊິໃຫ້ປາດໂຕນີ້. ຫື? ປາດໂຕນີ້ ປາດໂຕນີ້ໄດ້ ປາດຂ້າງນີ້. ຮະ? ມັນຢູ່ໝ່ອງນີ້ພໍດີເລີຍເດ້. ແມ່ນ ເນາະ ແມ່ນ ປາດໂຕນີ້ແລ້ວບັດນີ້ ມັນແຫະກັບນີ້ພໍດີເລີຍ. ໂຕນີ້ປາດບ່ອນນີ້ ປາດຈ້ຳໂຕນີ້ນະ ມັນເທື່ອໄດ້ນີ້. ປາດໂຕນີ້ແມ່ນບໍ່? ໂຕນີ້ ເຮັດຈ້ຳໂຕນີ້ນະ ເວົ້າຕົງໆເລີຍນະ. ນີ້ ມື້ເຮົາຊິປາດ ບາງເທື່ອເຮົາມື້ໃດບໍ່ໄດ້ວາງວຽກ ເບື້ອງນັ້ນກໍປາດ ເບື້ອງນັ້ນກໍຊອຍ ເອົາແບບນີ້ເລີຍ. ແມ່ນ ໂຕນີ້ຄືກັນນີ້. ເຮົາຊິປາດເບິ່ງນີ້ ປະມານນັ້ນ ມັນກໍຕິດອັນນີ້ ເສົາມັນຄືເກົ່າ ນີ້ເສົານີ້ ນີ້ ເສົານີ້ບໍ່? ຕີນເພິ່ນນີ້ ບໍ່ຕິດດອກ ເຮົາຊິເຮັດ ໂຕນີ້ເຮົາວາງບ່ອນນີ້ນີ້ ເຫັນບໍ່? ໂຕນີ້ນະ ເຮົາຊິໃຫ້ວາງປຽບວ່າ ເຮັດ ບໍ່ແມ່ນເຮົາຊິເຮັດຈ້ຳນີ້ ເຮັດບ່ອນນີ້ ແຕ່ເສົາໂຕນັ້ນກໍອອກຢູ່ນີ້ອີກນີ້ ຖືກ ມັນໂຕນັ້ນມັນຖືກກັບບ່ອນນີ້ ໂຕນີ້ ແມ່ນບໍ່? ມັນວິດເດ້ ໃສ່ແບບນັ້ນນີ້ໄດ້ ຂຶ້ນໄປຂຶ້ນມານີ້ ເຮົາຊິປາດນະກໍເສຍດາຍ ມັນໃຫຍ່ ກໍລອງເບິ່ງ ລອງເບິ່ງ ຄັນວ່າມັນໄດ້ກໍເອົາລອງເບິ່ງ. ກໍເບື້ອງນັ້ນ ເບື້ອງນັ້ນກໍຄືກັນນີ້ ເບື້ອງນັ້ນກໍອາດຊິເຮັດແບບນັ້ນ ເບື້ອງນີ້ກໍ ນີ້ກໍປາດຄານີ້ນີ້ ປາດຄານີ້ ຈ້ຳນີ້ແລ້ວນະ. ໂຕນີ້ກໍ 10 ປາຍເຊັນເລີຍ ມັນກໍຖືກເລີຍ. ແຕ່ໂຕແຈມື້ນີ້ກໍເອົາໄວ້ ຄືໃຫ້ວ່າຢ່າໄວ້ບ່ອນຄານີ້ນີ້ ຈ້ຳນີ້ ແຕ່ແຈເບື້ອງນັ້ນມັນກໍເອົາອອກມາພີ້ອີກນີ້ ແຕ່ຖືກກັບເສົານີ້ ແຕ່ກໍຖືກມັນສະລຸບ່ອນນີ້ ນັ້ນນະ. ລອງເບິ່ງ ເບິ່ງ ລອງເບິ່ງ ຂ້ອຍຢ້ານມັນບໍ່ໄດ້ຫັ້ນ ເຂົາວ່າ ຫາລອງເບິ່ງ ຫາເອົາເຫຼັກເລື່ອຍ ຊິເລື່ອຍ. ຕຽງໃຫຍ່ແບບວ່າ ແລ້ວກໍບໍ່ຢາກຕັດຫັ້ນນະ. ໂຕະນີ້ເຈົ້າບໍ່ເປັນຄົນເຮັດຊະອ້າຍ? ໂຕະນີ້ ນີ້ ໂຕະນັ້ນເຂົາເຮັດແຕ່ໂຮງງານ. ຄິດວ່າເຈົ້າເຮັດ. ບໍ່ ພວກອັນນັ້ນເຮັດເດ້. ເຮັດບ່ອນນັ່ງພີ່ນ້ອງເນາະ ນັ່ງກິນເຂົ້າ ນັ່ງຫຼິ້ນກໍຄັກຢູ່ເດ້ນີ້ເນາະ ໄດ້ການຢູ່. ໂຕະນີ້ຂໍແບບເວລາເຂົາລັກໝົດນັ້ນ ເຂົາອັນນັ້ນແຫຼະ ຫົວໜ້າໃຫ້ເຮົາເມືອປະຢູ່ເຮືອນຊີ້ ລາວວ່າມານັ່ງຢູ່ເຮືອນ. ເອົາໄວ້ມານັ່ງຫຼິ້ນນັ່ງຫຍັງເນາະ. ໂດຍ ຄັກແຫຼະ. ຫົວໜ້າວ່າປະຢູ່ນັ້ນສະບາຍ ກິນກອກກິນເຂົ້າ ລາວວ່າ ລາວວ່າຄັນເຈົ້າມີເງິນຈະຊື້ໂຕະນ້ອຍໆແບບນີ້ອີກ ລາວວ່າສະບາຍ ເຢັນ ໝູ່ຫຼິ້ນກິນກໍສະບາຍ. ແລ້ວເຮົາມາພີ້ ນັ່ງຫຼິ້ນນັ່ງຫຍັງເດ້. ແມ່ນ. ນີ້ ນັ່ງກິນເຂົ້າສະບາຍເລີຍແບບນີ້ເນາະ ພີ່ນ້ອງເອີຍ. ໂອເຄເລີຍເນາະ. ເງິນເດືອນໄດ້ແລ້ວບໍ່? ອອກແລ້ວບໍ່ເງິນເດືອນ? ບໍ່ອອກເລີຍ. ມື້ນີ້ວັນທີ 1 ແລ້ວ. ບໍ່ອອກເລີຍ. ຮະ? ບໍ່ອອກເລີຍ. ເຮົາກໍບໍ່ກ້າຖາມເລີຍ. ບໍ່ອອກເລີຍ. ເຮົາກໍບໍ່ກ້າແຕະຕ້ອງເລີຍເລື່ອງເງິນເດືອນ. ເຮົາມີແຕ່ເຮົາຢູ່ຊື່ໆເລີຍ. ຈັກເດືອນແລ້ວເຈົ້າບໍ່ໄດ້ອັນ? 2 ເດືອນ. 2 ເດືອນແລ້ວບໍ່? ແມ່ນ. ແຕ່ເຮົາບໍ່ກ້າເລີຍ ແຕ່ເຄື່ອງເສຍນີ້ເຮົາບໍ່ກ້າແຕະຕ້ອງເລີຍ. ເຮົາຢ້ານ. ນີ້ກໍເຮົາເຮັດສະຫຼວເລີຍບໍ່? ວ່າຍັງເຮົາເຮັດອັດບໍ່ນີ້? ໝ່ອງນີ້ມັນຖືກໝ່ອງອັນນັ້ນພໍດີເລີຍ. ເອົາອອກຄືກັນຫັ້ນແຫຼະ. ເອົາອອກແລ້ວເອົາບັກຫີນມາໃສ່ນີ້. ເຮົາຢາກວ່າຊິອັດເຂົານີ້. ຕັດໃຫ້ມັນອັນນີ້ເລີຍ. ແລ້ວໝ່ອງນີ້ມັນກໍໄຫຼເຂົ້າຄືເກົ່າ. ຄັນເຈົ້າບໍ່ເອົາອອກ ເຈົ້າຕ້ອງ ເອົາອອກນີ້ ມັນໄຫຼມາພີ້ນຳ. ແມ່ນ ເອົາອອກ ບໍ່ໄຫຼດອກ. ປ່ອງໆ ແມ່ນ. ໄຫຼກໍໄຫຼແຫຼະ ໄຫຼມັນກໍບໍ່ເຂົ້າດອກ ຄະແນນວ່າ ອັນໝ່ອງຫັ້ນມັນ ເຮົາອັດຕົວນີ້ນະເນາະ. ເຫັນບໍ່ ມັນໝ່ອງນີ້ນີ້ ນີ້ໝ່ອງນີ້ເຈົ້າກໍຕ້ອງຂຸດອອກອີກນີ້. ແມ່ນ. ນີ້ແຖວນີ້ນະ ມັນກໍບໍ່ເຂົ້າແຫຼະ. ແຖວນີ້ຂຸດນີ້ ນີ້ແຖວນີ້ມັນນູນໆ ນີ້ ນູນນີ້ເຮົາເຮັດພຽງ ແມ່ນ ປ້ອງໃຫ້ມັນໄປຫັ້ນນະ ແປງທາງນ້ຳມັນໄປ. ພຽງ ເຮັດພຽງ ໂຕນີ້ກໍແປງໃຫ້ມັນໄປຊະ. ໂດຍ ເຮັດພຽງນີ້ ແຕ່ເຮົາເອົາຕົວນັ້ນໂທກ ເຮັດພຽງຕົວນີ້ໃຫ້ລົງ ວັນນີ້ນີ້ກໍຊິດີສ່ຳກັນຕົວນີ້. ໃຫ້ລົງກໍສ່ຳນີ້ ເຫັນບໍ່? ມັນງາມ. ແຮງໄດ໋ນ້ຳນີ້. ແຮງແລ້ວມັນໄຫຼ ເວລາມັນໄຫຼມານີ້ ໄຫຼແຕ່ພູ. ນີ້ເຮົາຕ້ອງຂຸດຄອງຕົວນີ້ລົງອີກ ບາດແລນະ ນີ້ຂຸດມຸມນີ້ໃຫ້ມັນລົງອີກ ເພາະວ່າໃຫ້ມັນສີເລິກໆເດ້. ໂດຍ. ຄະແນນວ່າບໍ່ເລິກ ມັນຢາກພຽງກັນ ມັນກໍໄຫຼເຂົ້າອັນເຮືອນຄືເກົ່າ. ເຮົາຈົກເອົາເລິກ. ແມ່ນ ຈົກອີກ ແມ່ນ ນີ້ຈົກຕົວນີ້ອອກນີ້ ຈົກຕົວນີ້ອອກໃຫ້ມັນສີຫຼາຍໆ ເຮົາປູໝ່ອງນີ້ນະ. ໂດຍ. ພີ່ນ້ອງເນາະ ປູໝາກຫີນ ຄືແບບນີ້ແຫຼະ ມັນເຂົ້າຂະໜາດເລີຍນີ້ເນາະ. ໂດຍ. ຈາກທີ່ວ່າມັນສູງໄດ໋ພີ່ນ້ອງເອີຍເນາະ ເທນີ້ສູງຢູ່ແລ້ວ ບັດເຮົາຄູນດິນໝ່ອງນີ້ ບັດນີ້ຝົນຕົກ ບັດນີ້ມັນຖືກຊາຍຄາເດ້ ມັນຫຼົ່ນໄຫຼເຂົ້າຄັກປັນຍາ ດຳມາເລີຍພີ່ນ້ອງເອີຍ ແດງມາເລີຍເນາະ. ແຕ່ຄືມຸມນີ້ນະສະບາຍນີ້ ເຫັນບໍ່ ນ້ອຍດີເນາະ ນີ້ເນາະ ສະບາຍເລີຍພີ່ນ້ອງເອີຍ. ເປັນໄປໄດ້ກໍໃຊ້ຈົກຂຸດໆໆ ບາດແລ້ວເຮົາອັນນັ້ນເນາະ. ແມ່ນ. ເຮົາສ່ວນຕົວນັ້ນເບິດແລ້ວ ຈົກແປງໝ່ອງນີ້ກໍໄດ້ແລ້ວ ຊ່ວງນີ້ດິນມັນຍັງອ່ອນຢູ່ກໍໄດ້ ພີ່ນ້ອງເອີຍເນາະ. ເມືອບ້ານປະເດີ ມື້ນີ້ເດີ. ເມືອບ້ານບໍ່? ແມ່ນແລ້ວ. ໂດຍ ໂດຍ. ຢູ່ຫຼາຍມື້ແຫຼະ ເມືອບ້ານແຫຼະບັດນີ້. ຂອບໃຈ ຂອບໃຈຫຼາຍ. ເມືອກ່ອນ ເມືອຫາລູກສາວກ່ອນ. ຍັງຊິມີຈັກຊິ ປະມານຫຼາຍມື້ເຕີບພຸ້ນແຫຼະ ຈັກ ປະມານອາທິດໜຶ່ງແລ້ວຢູ່ບ້ານ. ຈັກແຫຼະ ຟັງເບິ່ງເນາະ ພີ່ນ້ອງເອີຍ. ເມືອໝົດທີມງານບໍ່? ພໍ່ຕູ້ ເຮົາບໍ່ໄດ້ ພໍ່ຕູ້ຊິໄປຫາໝໍຊະ ພໍຮູ້ຢູ່ບໍ່? ເມື່ອວານນີ້ເຮັດຫຍັງ ເມື່ອວານນີ້? ຈ້ຳຮີດບໍ່ ເບິ່ງກິນຮາກໄມ້ ບາງເທື່ອກໍຊິເຊົາຮາກໄມ້ ກໍຊິໃຫ້ຄ່າຮາກໄມ້ເຂົາ ກິນຮາກ ເຂົາເອົາຮາກໄມ້ເດ້ ຮາກໄມ້ແດ່ ເຂົາວ່າ ວ່າເບິ່ງກ່ອນແລ້ວວ່າ. ເມື່ອວານນີ້ຈ້ຳຮີດບໍ່ວ່າ? ໂດຍ. ຊິໄປກິນຮາກໄມ້ຢູ່ບ້ານຊ້າງນີ້ແຫຼະ. ໂດຍ. ຮາກໄມ້ ແບບແລ້ວນັ້ນກະຈະກີ້ ແຕ່ເຂົາບອກ ເຂົາວ່າກິນຮາກໄມ້ກ່ອນ ອັນນັ້ນ ຮັກສາອັນຢາສະໝຸນໄພພື້ນເມືອງເນາະ. ໂດຍ ຄືນັ້ນບໍ່ແລ້ວແລ້ວ ຈຳເປັນໄປ. ແຕ່ເຈົ້າກະຕ້ອງໄປເນາະ ໄປເບິ່ງເນາະ. ລາວສູບຢາແບບຊ່ວງນັ້ນລາວສູບນະ ຊິສູບຢາຫຼາຍຄິດວ່າເນາະ. ສູບຢາກັບມັນເຖົ້າ ລາວເຖົ້າ ກິນກາເຟມັນເປັນແທ້ເດ້. ກາເຟແບບລາວກິນນີ້ ໂອ້ຍ ຊອງແບບວ່າຊອງໃຫຍ່ໆນັ້ນ ບໍ່ໄດ້ຮອດອາທິດລາວກິນ. ບໍ່ ກິນກາເຟ ລາວກິນກາເຟ ເຖົ້າແລ້ວ ຄັນຍັງໜຸ່ມນ້ອຍໃຄກິນເນາະ. ເຖົ້າແລ້ວກິນແບບໂຕບໍ່ ໂຕອ່ອນເພຍແດ່ ໂຕເຖົ້າແລ້ວ ແບບຄວາມແຮງບໍ່ມີແລ້ວ ເວົ້າຕົງໆ ແລ້ວວ່າຈະກິນນັ້ນອີກ ກິນກາເຟ ເຂົ້າກໍບໍ່ຄິດຢາກກິນອີກ ບັດນີ້ ເອົາ ໂຕເຖົ້າລົງໄປລົງມາບັດນີ້. ແລະມີຫຼາຍຢ່າງຫັ້ນແຫຼະ ມີຫຼາຍຢ່າງ ເນາະ ກໍພະຍາດນີ້ນະ ເວົ້າໄດ້ເນາະ. ຄົນເຮົາພະຍາດພະເຍົາຫັ້ນແຫຼະ. ແມ່ນ. ໂລກບໍ່ເຂົ້າໃຜອອກໃຜດອກ. ລາວບໍ່ເຄີຍເປັນໄຂ້ເປັນເຈັບເດ້ລາວ ແຕ່ຢູ່ນຳກັນ ແຕ່ລາວເປັນໜັກໂລດລາວ. ຕັ້ງແຕ່ເປັນໄວລຸ້ນ. ແມ່ນ ລາວບໍ່ເຄີຍເດ້. ບໍ່ເຄີຍເຂົ້າໂຮງໝໍໜັກຈັກເທື່ອ? ບໍ່ເຄີຍເລີຍ. ອໍ ເທື່ອດຽວເລີຍເຂົ້າໂຮງໝໍໜັກ ມີແຕ່ເຈັບໜັກແຫຼະລະຂໍ. ໂດຍ. ແຕ່ຊຸດນີ້ອີກ ກໍແມ່ເຮົາຕະຫຼອດເລີຍນັ້ນ ໄປໂຮງໝໍຈົນຮອດ ໂຮງໝໍສະຫວັນ ໄປດົງຮອກດົງຮາ ໄປຕະຫຼອດແມ່ເຮົາ. ເສຍເງິນ ໄປຫາໝໍຕະຫຼອດ. ໂດຍ ເສຍເງິນເສຍຄຳຫຼາຍເດ້ ແມ່ເຮົາໄປໂຮງໝໍນີ້ເວີຍ. ໂດຍ. ຢືມຕິດໜີ້ເຂົາ ຕອນນັ້ນເຮົາລ້ຽງຄວາຍເຂົາກໍຂາຍ ເຂົາລາວໂຮງໝໍ. ລ້ຽງແບບເອົາ ແບບວ່າເອົາລູກແລ້ວປັນກັນນະ. ລ້ຽງເອົາລູກເປັນກັນ ແລ້ວບັດນີ້ເຮົາ ຄືນ້ອງລັງຫັ້ນແຫຼະເນາະ. ແມ່ນ. ນ້ອງລັງເພິ່ນກໍລ້ຽງງົວເພິ່ນ ແລ້ວກໍມາແບ່ງກັນລູກ. ບັດນີ້ ປີ ແບບວ່າແບ່ງກັນນະ ສົມມຸດວ່າປີນີ້ເພິ່ນໄດ້ລູກ ເອົາ ໄດ້ລູກໂຕໜຶ່ງຊະ ກໍຕ້ອງໃຫ້ ເຈົ້າຂອງກ່ອນ ປີໜ້າ ແມ່ນ ເຮົາເອົາບັດນີ້ເນາະ ປະມານນີ້ເນາະ. ໂດຍ ແບບນັ້ນແຫຼະ. ຄັນເຮົາວ່າບໍ່ໄດ້ເຂົ້າຮອກເຂົ້າມັງຫຍັງກໍ ໂດຍ ເອົາໄວ້ໂຮມຫຼາຍໆກໍປັນກັນ. ສົມມຸດວ່າ ເອົ້າ ແບບ ໂອເຄຊັ້ນເນາະ. ດຽວຂຶ້ນໄປຫາທາງນ້ອງໆເພິ່ນກໍໄດ້ ໄອ້ດີເດີ. ໂດຍ ໃຫ້ທາງໄອ້ດີເພິ່ນນັ້ນເຮັດວຽກກ່ອນພີ່ນ້ອງເນາະ. ທາງພໍ່ຕູ້ເພິ່ນກໍຮັກສາຢາພື້ນເມືອງກ່ອນເນາະອ້າຍເນາະ. ໂດຍ ດຽວຈັ່ງ ຄັນວ່າມັນບໍ່ຊ່ວງບໍ່ເຊົາອີ່ຫຼີກໍພຸ້ນແຫຼະ ໄປຫາໝໍ ໂຮງໝໍໃຫຍ່ພີ່ນ້ອງ ຫຼືວ່າໂຮງໝໍຢູ່ວຽງຈັນພຸ້ນແຫຼະ ເພິ່ນແນະນຳ ເຫັນລາວເວົ້າຢູ່ເມື່ອວານນີ້ພີ່ນ້ອງເອີຍເນາະ. ເອົາ ໂອເຄ ດຽວຂຶ້ນໄປຫາທາງນ້ອງໆເພິ່ນຢູ່ເທິງເດີພີ່ນ້ອງເດີເນາະ. ບໍ່ຮູ້ວ່າພາກັນເຮັດຫຍັງຢູ່ເຕັມຢູ່ເທິງພຸ້ນພີ່ນ້ອງເອີຍເນາະ. ໄປ ຂຶ້ນໄປເທິງພຸ້ນແຫຼະພີ່ນ້ອງເອີຍເນາະ. ມາ ບາດນີ້ມາພົບມາເຈີກັນເນາະ ສີ່ຄົນພີ່ນ້ອງເອີຍເນາະ ຫຼືວ່າສີ່ສາວເນາະ. ສະບາຍດີເດີເນາະ ພາກັນມາລວມໂຕກັນຢູ່ນີ້ເນາະ ມື້ນີ້ເນາະ. ໂດຍ ຮະ ແບບໃດກ່ອນລະ? ມາ ວ່າໄປເຮັດສັນຍານບໍ່ມີສັນຍານ ໂທລະສັບເຈົ້າລະແຄ່ບໍ່ມີສັນຍານ. ອໍ ມາຫາສັນຍານ. ໂດຍ ກໍແປກຢູ່ມື້ນີ້ ທີ່ນີ້ນະມີ ບໍ່ ກໍແປກຢູ່ມື້ນີ້ນະ ສັນຍານຢູ່ ບາງເທື່ອກໍບໍ່ມີຢູ່ ຢູ່ບ້ານດົງນີ້ມີນີ້ ຄືແບບນ້າບ່າວຂີ່ລົດມາຮອດແຖວບ້ານອັນນີ້ນະ ບໍ່ມີແໝ ບໍ່ມີເບິດເລີຍໄດ໋ສັນຍານ. ບັດຊຸມເຈົ້າມາຢູ່ນີ້ເພິ່ນມີສັນຍານເນາະ? ມີແຕ່ບ່ອນດຽວ. ມີແຕ່ບ່ອນດຽວນີ້ເນາະ. ໂດຍ ແຕ່ເຮືອນເຈົ້າບໍ່ມີບໍ່ດອກແຄ? ບໍ່ມີ ເຮືອນຂ້ອຍກໍບໍ່ມີ. ເຮືອນເຈດີກໍບໍ່ມີບໍ່ເຈດີ? ບໍ່ມີ. ເນາະ ພີ່ນ້ອງເອີຍ. ໂອ້ ຕອນເຊົ້າເຮົາກໍສາດອກແຄ ຮະ ເລາະຢູ່ແຄມທາງຫາສັນຍານ ເລາະຫາສັນຍານ. ໂດຍ ຕັ້ງແຕ່ຈັກໂມງ? ປະມານ 8 ໂມງເນາະ 8 ໂມງ 9 ໂມງບໍ? ແມ່ນບໍ່? 8 ໂມງ 9 ໂມງນີ້ເນາະ. ແຕ່ວ່າ ນີ້ຢູ່ ເພາະນ້ອງລຽງລາວບໍ່ຮູ້ດອກ ເພາະວ່າເຮືອນລາວມີສັນຍານເດ້. ບໍ່ ຂ້ອຍບໍ່ໄດ້ເບິ່ງໂທລະສັບລະ. ບໍ່ມີໂທລະສັບ? ບໍ່ ຂ້ອຍບໍ່ໄດ້ເບິ່ງ. ເອົາ ບໍ່ ເປັນແບບໃດ ຈະບໍ່ມີໂທລະສັບບໍ່? ບໍ່ ມີ ແຕ່ບໍ່ໄດ້ເບິ່ງ. ແຕ່ບໍ່ໄດ້ເບິ່ງເນາະ. ວ່າຊິພັກຜ່ອນມື້ນີ້ ວ່າຊິເບິ່ງໂທລະສັບ ແຕ່ວ່າບໍ່ມີສັນຍານ. ເອົາ ແຕ່ລະມື້ຈະໄປເຮັດວຽກບໍ່? ໂດຍ ໄປເສຍຫຍ້າມັນມື້ວານນີ້ແລ້ວ. ອໍ ໂດຍໆ ມື້ນີ້ໃຈດີຄືວ່າງມື້ນີ້? ມື້ນີ້ນະພັກ ແລ້ວລະຕິແມ່ເຮັດນະ. ແມ່ເຮັດວຽກແລ້ວແຫຼະເນາະ. ເປັນໃດພໍ່ຕູ້ນະລຽງ? ພໍ່ຕູ້ເປັນໃດ? ໄຄແດ່ລະບໍ່? ໄຄແທ້ຫຼືບໍ່? ບໍ່ໄດ້ຖາມກັນບໍ່? ຖາມຢູ່ລະວ່າຍັງບໍ່ມີແຮງ ຍ່າງກໍ ຍັງບໍ່ມີແຮງ. ແຮງບໍ່ມີເນາະ. ຄືວ່າແລ້ວລາວເພິ່ນເຖົ້າແລ້ວເດ້ ເພິ່ນບໍ່ໄດ້ ເພິ່ນກິນເຂົ້າຢູ່ໜ້ອຍໜຶ່ງເນາະ ເພິ່ນວ່າເພິ່ນກິນເຂົ້າແຊບຢູ່ ເພິ່ນວ່າ ແຕ່ວ່າກິນໄດ້ບໍ່ຫຼາຍຫັ້ນນະ. ຈິງໆເດ້ ແລ້ວລະບໍ່ຫ້ອງນ້ຳ? ຍັງບໍ່? ອີກບໍ່ດົນກໍໄດ້ໃຊ້ແລ້ວນີ້ເນາະ. ຊ່າງມາບໍ່ມື້ນີ້? ມາເນາະ. ເພິ່ນໂບກບໍ່ມື້ນີ້? ເຈົ້າຂອງບໍ່ໄດ້ເບິ່ງນຳເພິ່ນບໍ່? ມື້ເຊົ້ານີ້ບໍ່ໄດ້ໄປເບິ່ງ. ບໍ່ໄດ້ໄປເບິ່ງ. ນອນຕື່ນສາຍນະນີ້ເນາະ. ບໍ່ ບໍ່ໄດ້ຕື່ນສາຍ. ເອົາ ຕໍ່ ແມ່ນບໍ່? ແມ່ນ. ໂອ້ ດອກແຄນີ້ດຸຕະຫຼອດການເນາະ. ບໍ່ໄດ້ຖ່າຍດອກແຄນີ້ເປັນເດືອນແລ້ວພີ່ນ້ອງເອີຍເນາະ ບໍ່ໄດ້ເຈີກັນເນາະ. ໂດຍ. ເປັນໃດເລື່ອງລາວ ເຮືອນຊານລານແປ້ນ ມີຂ່າວດີຢູ່ບໍ່? ຍັງບໍ່? ໂດຍ. ເຂົ້າງາມຢູ່ບໍ່ຝັ່ງນັ້ນ? ງາມຢູ່ ດຽວນີ້ຝົນຕົກ. ກະດົນແຫຼະເນາະ ບໍ່ໄດ້ໄປສວນນ້ອງດອກແຄເພິ່ນ ກໍຢູ່ໃກ້ໆນີ້ແຫຼະ ຢູ່ຫຼັງເຮືອນນ້ອງຕິງຈິງເພິ່ນນີ້ແຫຼະພີ່ນ້ອງເນາະ. ພາກັນກິນເຂົ້າເບິດທຸກຄົນແລ້ວບໍ່ເຈົ້າ? ໂດຍ ກິນແລ້ວ. ກິນເບິດແລ້ວເນາະ. ໂດຍ. ນ້ອງລຽງເດ້? ຮະ? ກິນແລ້ວ. ກິນແລ້ວເນາະ. ໂອເຄຊະເນາະ ໄປຊະເນາະພີ່ນ້ອງ. ມື້ນີ້ກໍຊິຂໍໂຕເດີນທາງກັບບ້ານກ່ອນພີ່ນ້ອງເນາະ. ກໍມີໂອກາດເນາະ ເຂົ້າມານີ້ແຫຼະ ມາເຮືອນນ້ອງລຽງເພິ່ນເນາະ ມາກໍຖືກຈັງຫວະອັນທາງເບົາດີເນາະ ພໍ່ນ້ອງລຽງເພິ່ນກຳລັງອັນນີ້ແຫຼະ ກຳລັງແປງທາງນ້ຳເນາະ ບໍ່ໃຫ້ມັນໄຫຼເຂົ້າກອງຕະຫຼາດ. ມັນສູງກວ່າເດ້ພີ່ນ້ອງເນາະ ຝົນຕົກໂລດ ນ້ຳແດງໄຫຼເຂົ້າກອງຕະຫຼາດເຮືອນນ້ອງລຽງໝົດເລີຍພີ່ນ້ອງເອີຍເນາະ. ມີແຕ່ເອົານ້ຳແລ້ວມາລ້າງໃໝ່ເນາະ ຖ້າບໍ່ລ້າງມັນຊິເປັນແດງໆ ແບບນັ້ນຂີ້ລ້າຍເລີຍເດ້. ຕ້ອງໄປຄົດນ້ຳມາລ້າງອີກເທື່ອໜຶ່ງພີ່ນ້ອງເອີຍເນາະ. ໃຫ້ພໍ່ເພິ່ນແປງອັນນີ້ແລ້ວກ່ອນເນາະ. ເດີນທາງກັບປ້າເດີ ມື້ນີ້ເດີ ນ້ອງໆ. ເດີນທາງ ຂໍໃຫ້ລາວບ່າວເດີນທາງປອດໄພເດີ. ໂດຍ ຂອບໃຈຫຼາຍໆເດີ. ເດີນທາງປອດໄພເດີ. ໂອເຄ ໄປປ້າແລ້ວພີ່ນ້ອງເອີຍເນາະ. ຂອບໃຈຫຼາຍໆເດີ. ມີໂອກາດພໍ້ກັນໃໝ່ເນາະ ປະມານພຸ້ນແຫຼະ 4-5 ວັນພີ່ນ້ອງເອີຍເນາະ. ປະມານນັ້ນແຫຼະ ກະເນາະ ອີກບໍ່ດົນກະເຮືອນນ້ອງປັອບກະໜ້າຊິແລ້ວ ແລ້ວກະຂຶ້ນບ້ານນ້ອງປັອບພີ່ນ້ອງເອີຍເນາະ. ໄປປ້າແລ້ວພີ່ນ້ອງເອີຍ ໄປ ສະບາຍດີອີກເທື່ອໜຶ່ງເດີ. ສະບາຍດີເດີ. ໄປພີ່ນ້ອງເອີຍເນາະ ພໍ້ກັນຄລິບໜ້າຄລິບໃນເດີພີ່ນ້ອງເນາະ. ສຳລັບຄລິບນີ້ເນາະ ຂໍໂຕລະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ.